ວ່າເມື່ອຍນີ້ ມັນຢູ່ທີ່ໃຈນີ້. ຄັນໃຈເຮົາວ່າເມື່ອຍ ເຮົາເມື່ອຍ. ຄັນໃຈເຮົາວ່າໝູ່ເກັ່ງກວ່າ ເຂົາເກັ່ງກວ່າ. ພວກເຈົ້າຊ້ອມກັນມາ 2-3 ເດືອນ ຫ່າງຄອບຫ່າງຄົວ ຫ່າງພໍ່ຫ່າງແມ່ມາ ເພື່ອນັດມື້ອື່ນ ເພື່ອນັດມື້ອື່ນເນາະ. ເຮົາບໍ່ຮູ້ວ່າເຮົາຊິມີໂອກາດອີກ ປີໜ້າຊິໄດ້ມາອີກບໍ່ ບໍ່ຮູ້ ລາງເທື່ອອາຍຸກາຍ ປີໜ້າ ບາງທີມີຄົນທີ່ດີກວ່າເຮົາ ໃຫ້ເຂົ້າໃຈແນວນັ້ນ. ສະນັ້ນ ຂໍໃຫ້ຕັ້ງຈິດຕັ້ງໃຈໃສ່ມື້ອື່ນ ໂຟກັສກັບມັນ ໃຫ້ຮັກສາສຸຂະພາບ ເລື່ອງໂທລະສັບໃຫ້ປ່ອຍວາງ ການຢູ່ການກິນກໍຕ້ອງໄດ້ລະມັດລະວັງ ອັນໃດທີ່ມັນບໍ່ດີຕໍ່ສຸຂະພາບ ອັນໃດທີ່ມີຄວາມສ່ຽງ ຢ້ານເຮົາເຈັບທ້ອງເຈັບໄສ້ ພວກເຈົ້າອົດກ່ອນເນາະ. ເພື່ອຫຍັງ? ເພື່ອສຸມໃສ່ພາລະກິດມື້ອື່ນ. ມື້ເຊົ້ານີ້ພາກັນໄປນັ່ງກິນກາເຟ ລົມກັນ ຊິມີປະທານ ຄະນະປະທານ ແລະກະທີມງານຄູຝຶກເຮົາ ໃນການລົມກັນ ກະເຮົາຮູ້ສຶກໄດ້ວ່າ ຜູ້ໃຫຍ່ຂອງແຂວງສາລະວັນ ແລະ ປະຊາຊົນແຟນບ້ານຂອງແຂວງສາລະວັນ ດຽວນີ້ເຂົາຕື່ນເຕັ້ນກ່ຽວກັບຜົນງານຂອງພວກເຈົ້າ. ຢູ່ໃນນີ້ເຮົາອາດຈະບໍ່ຮູ້ດອກ ແຕ່ວ່າຢູ່ທາງສາລະວັນດຽວນີ້ບໍ່ທຳມະດາແລ້ວເດ້ເນາະ. ອັນນີ້ຄືມັນເປັນຜົນງານທີ່ພວກເຈົ້າຍາດມາໄດ້. ຂ້າພະເຈົ້າເນາະ ແລ້ວກະທີມງານຈຳນວນໜຶ່ງ ໄດ້ມີໂອກາດມາເຮັດວຽກໃນຂົງເຂດວຽກງານສະຫະພັນ ປີນີ້ເປັນປີທີ 3 ເນາະ. ອາຈານແກເປັນຄົນຊັກຊວນໃຫ້ຂ້າພະເຈົ້າມາຢູ່ໃນຄະນະສະຫະພັນ ເພິ່ນວ່າຂ້າພະເຈົ້າມັກເນາະ ເພິ່ນກໍໄດ້ຍົວະມາ. ຂ້າພະເຈົ້າກໍບໍ່ຮູ້ອີ່ຫຍັງດອກເນາະ. ມາແລ້ວເນາະ ປີທຳອິດ ປີທີສອງ ມັນກໍບໍ່ແມ່ນງ່າຍເນາະ. ຍົກຕົວຢ່າງວ່າເຮົາຊິຜ່ານໂຊນພາກໃຕ້ເນາະ ປີທຳອິດໝາຍຄວາມວ່າເຮົາໄດ້ແຊ້ມເນາະ ເຮົາໄດ້ແຊ້ມຂອງຢູ່ແຂວງຈຳປາສັກ ແລ້ວຖືວ່າເຮົາມາ ເຮົາກໍພາກັນອົກຫັກເມືອ. ຕອນນັ້ນເຮົາບໍ່ໄດ້ເຂົ້າຮອບແປດທີມຊັ້ນເນາະ ເປັນແກເນາະ ຮອບແປດທີມ ຕົກຮອບແປດທີມ ຕົກຮອບແປດທີມ. ມາເຕະນັດດຽວກັບເມືອ ລະປີທີສອງ ເຮົາກໍເປັນຄືເກົ່າ. ລະປີນີ້ ຮູ້ສຶກວ່າຫຼາຍໆຢ່າງ ຫຼາຍໆອົງປະກອບມັນເປັນໃຈ ເປັນໃຈອີ່ຫຼີໃດ໋. ອັນນີ້ບໍ່ແມ່ນວ່າ ຄັນທຽບໃສ່ສັກກະຍະພາບຕອນປີທຳອິດທີ່ເຮົາໄດ້ແຊ້ມໂຊນພາກໃຕ້ມາ ລຸ້ນອ້າຍແຂງກວ່າເຮົາໃດ໋. ລຸ້ນທີສອງນີ້ກໍຍັງແຂງກວ່າ ແຕ່ວ່າຕອນນັ້ນມັນເປັນລັກສະນະວ່າເຮົາແຂງ ເຂົາກໍແຂງເນາະ ກອບຊິຮູ້ດີເນາະ. ແລະປີນີ້ຫັ້ນໝາຍຄວາມວ່າທຸກຢ່າງຫັ້ນມັນລົງໂຕ ເຂົ້າໃຈບໍ່? ມັນລົງໂຕ ມັນເປັນໄຊ. ນອກຈາກເຮົາຈະມີຝີຕີນແລ້ວ ພວກເຈົ້າມີໂຊກ. ຄວາມຈິງໃດ ໂມເມັນຕັມມັນມາທາງເຮົາໝົດ. ທີ່ຢູ່ໃນນີ້ນີ້ ຢູ່ໃນທີມທີ່ວ່າປີກາຍ ແລະ ເຮົາໄດ້ມາສູ້ນຳກັນ ຮູ້ດີວ່າລະບົບທີມຂອງປີກາຍເປັນແນວໃດ ຄູ່ຕໍ່ສູ້ເປັນແນວໃດ. ລະສະນັ້ນ ປີນີ້ມ່ວນວ່າເຮົາບໍ່ດີ ເຮົາກໍດີນະ ເຮົາກໍດີ. ລະມື້ອື່ນເຮົາເຈີເອສລາມ ເຂົາບໍ່ໄດ້ລື່ນເຮົາຫຼາຍ ແຕ່ບໍ່ໃຫ້ພວກເຈົ້າປະໝາດນະ. ຄັນເຮົາບໍ່ດີພໍ ເຮົາບໍ່ມາຮອດຈຸດນີ້ນະ ເຮົາບໍ່ມາຮອດຈຸດນີ້. ລະສະນັ້ນນະ ຂ້າພະເຈົ້າບໍ່ຢາກໃຫ້ພວກເຈົ້າພາກັນກົດດັນ ແຕ່ກໍບໍ່ຢາກໃຫ້ປະໝາດເນາະ. ຖ້າວ່າຢາກພາກັນສ້າງປະຫວັດສາດແບບຈັນເໜືອ ຍັງມາຮອດປັດຈຸບັນຍັງຂີ້ໂມ້ເລີຍຢູ່ນະ. ຕອນທີ່ຄ່ຳໆຊິເຂົ້ານອນ ລາງເທື່ອກໍເວົ້າກັບລູກວ່າສະໄໝພໍ່ນະ. ດຽວນີ້ ມັນຄືໂອກາດທີ່ໃຫ້ພວກເຈົ້າສ້າງປະຫວັດສາດວ່າ ລົມກັບນ້ອງ ໂອ້ຍ ສະໄໝອ້າຍ ແຊມໄດ໋ນ້ອງ ສະໄໝພໍ່ ອຸ້ຍ ບໍ່ທຳມະດາເນາະ. ພວກເຈົ້າສາມາດທີ່ຈະແຕ່ງເຕີມ ເຮັດແນວໃດໃຫ້ລຸ້ນນຳຫຼັງນີ້ປະທັບໃຈເນາະ. ອັນນີ້ຄືໂອກາດທີ່ຕ້ອງສ້າງປະຫວັດສາດ. ມາຮອດມື້ອື່ນນະ ມາຮອດມື້ນີ້ກໍຄືມື້ອື່ນທີ່ເຮົາຈະສູ້ສຶກ ໃຫ້ພວກເຈົ້າເຂົ້າໃຈວ່າເຮົາບໍ່ມີຫຍັງເສຍ ຊິເປັນທີໜຶ່ງຫຼືທີສອງ ເຮົາກໍບໍ່ມີຫຍັງເສຍ. ພວກເຈົ້າຊ້ອມກັນມາ 2-3 ເດືອນ ຫ່າງຄອບຫ່າງຄົວ ຫ່າງພໍ່ຫ່າງແມ່ມາ ເພື່ອນັດມື້ອື່ນ ເພື່ອນັດມື້ອື່ນເນາະ. ເຮົາບໍ່ຮູ້ວ່າເຮົາຊິມີໂອກາດອີກ ປີໜ້າຊິໄດ້ມາອີກບໍ່ ບໍ່ຮູ້ ລາງເທື່ອອາຍຸກາຍ ປີໜ້າບາງທີມີຄົນທີ່ດີກວ່າເຮົາ ໃຫ້ເຂົ້າໃຈແນວນັ້ນ. ສະນັ້ນ ຂໍໃຫ້ຕັ້ງຈິດຕັ້ງໃຈໃສ່ມື້ອື່ນ ໂຟກັສກັບມັນ ໃຫ້ຮັກສາສຸຂະພາບ ເລື່ອງໂທລະສັບໃຫ້ປ່ອຍວາງ ການຢູ່ການກິນກໍຕ້ອງໄດ້ລະມັດລະວັງ ອັນໃດທີ່ມັນບໍ່ດີຕໍ່ສຸຂະພາບ ອັນໃດທີ່ມີຄວາມສ່ຽງ ຢ້ານເຮົາເຈັບທ້ອງເຈັບໄສ້ ພວກເຈົ້າອົດກ່ອນເນາະ. ເພື່ອຫຍັງ? ເພື່ອສຸມໃສ່ພາລະກິດມື້ອື່ນ ຢູ່ທາງບ້ານເຮົາ ຢູ່ທາງແຂວງເຮົາ. ດຽວນີ້ເອກະສານຂໍ້ຕົກລົງອອກມາແລ້ວ ນັບຕັ້ງແຕ່ເຂດເມືອງເພັງມາ ເພິ່ນຊິກະກຽມຕ້ອນຮັບເຮົາແລ້ວເນາະ. ພວກເຈົ້າຢາກໃຫ້ຖືກຕ້ອນຮັບໃນນາມອັນດັບໜຶ່ງ ຫຼື ອັນດັບສອງເນາະ. ພວກເຈົ້າເປັນຄົນເລືອກ. ເສື້ອສີເຫຼືອງນັ່ງຢູ່ນີ້ ລວມເຖິງສີຂາວ ບໍ່ໄດ້ລົງໄປເຕະນຳ. ເມື່ອຍແນວສ່ຳໃດກໍຢ່າເນາະ ເມື່ອຍຫຼືບໍ່ເມື່ອຍນີ້ມັນຢູ່ທີ່ໃຈນີ້. ຄັນໃຈເຮົາວ່າເມື່ອຍ ເຮົາເມື່ອຍ. ຄັນໃຈເຮົາວ່າໝູ່ເກັ່ງກວ່າ ເຂົາເກັ່ງກວ່າເນາະ. ເຊື່ອໝັ້ນວ່າພວກເຮົາຊິສ້າງປະຫວັດສາດຮ່ວມກັນ. ຢາກເຫັນໂມເມັນຕັມພວກເຈົ້າຖືກຄ້ອງພວງມາໄລເນາະ ໃນນາມແຊ້ມໂຄບາເນາະ. ພວກຂ້ອຍເນາະ ລວມເຖິງອາຈານແກ່ ທັງທີມງານນີ້ ບືນມາຫຼາຍແລ້ວເນາະ. ສະນັ້ນ ບໍ່ໃຫ້ກົດດັນເດີ ແຕ່ຝາກຄວາມຫວັງໄວ້ນຳພວກລູກຊາວແຂວງສາລະວັນ ລວມເຖິງຄະນະຄູຝຶກ ຄະນະນຳ ຄະນະສະຫະພັນເຮົາ ຝາກຄວາມຫວັງໄວ້ຢູ່ທີ່ປາຍຕີນຂອງພວກເຈົ້າ ຝາກຄວາມຫວັງຢູ່ທີ່ໝາກຫົວໃຈຂອງພວກເຈົ້າ ວ່າຊິແຂງແກ່ນສ່ຳໃດເນາະ. ຊິມີປະມານນັ້ນ. ຄຳຖາມຄື ເຮົາສູ້ບໍ່? ສູ້. ຄ່ອຍໄປເລີຍເນາະ ມອບໃຫ້ອາຈານແກ່ຕໍ່. ໂອເຄ ໂອເຄ ແຕ່ງປະທານເນາະ. ບໍ່ຍາກ ບໍ່ຍາກເນາະ ເຕັມທີ່ ເຕັມທີ່ທຸກຄົນ ເຮັດໜ້າທີ່ຂອງຕົວເອງເນາະ. ໂອເຄເນາະ ຕັນທີມເລີຍ. ໜຶ່ງ ສອງ ສາມ ສາລະວັນ.